ມີການເປີດງານວາງສະແດງສິນຄ້າລາວ-ຫວຽດນາມປະຈຳປີ 2026 ໂດຍໃນງານຄັ້ງນີ້ແມ່ນມີບັນດາຫົວໜ່ວຍທຸລະກິດທີ່ເຂົ້າຮ່ວມໃນງານຄັ້ງນີ້ແມ່ນ 250 ກວ່າຫ້ອງ. ໃນນີ້ມີບໍລິສັດຂອງຫວຽດນາມ ແລະ ລາວຈຳນວນ 140 ບໍລິສັດ. ງານວາງສະແດງສິນຄ້າໃນຄັ້ງນີ້ແມ່ນເປັນການວາງສະແດງສິນຄ້າລະດັບຊາດ, ເປັນນິມິດໝາຍທີ່ສຳຄັນອີກອັນໜຶ່ງໃນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຕໍ່ກັບການປະກອບສ່ວນຢ່າງຕັ້ງໜ້າ ໃຫ້ແກ່ວຽກງານຂອງການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ໂດຍສະເພາະກໍແມ່ນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງທັງສອງປະເທດໃຫ້ເຕີບໃຫຍ່. ກົມການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າລາວ ຮ່ວມກັບກົມສົ່ງເສີມການຄ້າ, ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າລາວ-ຫວຽດນາມປະຈຳປີ 2026 ຂຶ້ນໃນລະຫວ່າງວັນທີ 16 ຫາ 20 ກໍລະກົດນີ້ ທີ່ສູນການຄ້າລາວໄອເຕັກ. ໂດຍເປັນກຽດເຂົ້າຮ່ວມຕັດແຖບຜ້າເປີດງານ ມີທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ພ້ອມຜູ້ປະກອບການ, ຫົວໜ່ວຍທຸລະກິດລາວ ແລະ ຫວຽດນາມ. ງານວາງສະແດງສິນຄ້າໃນຄັ້ງນີ້ ຖືວ່າເປັນງານວາງສະແດງສິນຄ້າລະດັບຊາດ ແລະ ເປັນນິມິດໝາຍອັນສຳຄັນອັນໜຶ່ງ ທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່, ປະກອບສ່ວນຢ່າງຕັ້ງໜ້າ ໃຫ້ແກ່ວຽກງານການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ກໍຄືປະຊາຊົນສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງສອງປະເທດ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ທັງເປັນການປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາ ແລະ ພັດທະນາເສດຖະກິດສັງຄົມຂອງສອງປະເທດ. ພ້ອມນັ້ນກໍເພື່ອເປັນການສືບຕໍ່ປະຕິບັດແຜນການຮ່ວມມືທີ່ເຄີຍໄດ້ປະຕິບັດມາເປັນປະຈຳໃນແຕ່ລະປີ, ນັບຕັ້ງແຕ່ສອງລັດຖະບານໄດ້ລົງນາມຮ່ວມກັນເປັນຕົ້ນມາ. ກະຊວງອຸດສາຫະກຳ ແລະ ການຄ້າລາວ ແລະ ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ໄດ້ຈັດງານວາງສະແດງສິນຄ້າຮ່ວມກັນ. ສຳລັບປີ 2026 ໄດ້ມີບໍລິສັດຂອງຫວຽດນາມ ແລະ ລາວ ໃຫ້ຄວາມສົນໃຈໃນການເຂົ້າຮ່ວມງານຫຼາຍພໍສົມຄວນ, ເຊິ່ງເຮັດໃຫ້ບໍລິມາດ ແລະ ຄວາມຫຼາກຫຼາຍຂອງສິນຄ້າເພີ່ມຂຶ້ນ. ມີຫົວໜ່ວຍທຸລະກິດເຂົ້າຮ່ວມໃນຄັ້ງນີ້ 250 ຫ້ອງ, ໃນນັ້ນມີບໍລິສັດເຂົ້າຮ່ວມ 140 ບໍລິສັດ. ປະເພດສິນຄ້າທີ່ນຳມາວາງສະແດງປະກອບມີ ປະເພດສິນຄ້າກະສິກຳປຸງແຕ່ງ, ເຄື່ອງຫັດຖະກຳແຜ່ນແພ, ໄໝ, ຜ້າ ແລະ ເຄື່ອງຕັດຫຍິບ, ອາຫານ ແລະ ເຄື່ອງດື່ມ, ເຄື່ອງເຟີນີເຈີ, ສິນຄ້າໂອດອບ, ເຄື່ອງໃຊ້ການແພດ, ທາດເຄມີ, ຝຸ່ນ, ການຢາ, ເຄື່ອງອຸປະໂພກບໍລິໂພກ ແລະ ອື່ນໆ. ໃນໂອກາດນີ້, ທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວວ່າ ລາວ-ຫວຽດນາມ ມາຮອດປັດຈຸບັນ ການລົງທຶນຂອງຫວຽດນາມມີ 289 ໂຄງການ ທີ່ມີທຶນຈົດທະບຽນບັນລຸ 6.7 ຕື້ໂດລາສະຫະລັດ, ຈັດຢູ່ໃນອັນດັບສອງຂອງປະເທດ ແລະ ເຂດແຄວ້ນທີ່ເຂົ້າມາລົງທຶນຢູ່ລາວ. ສະເພາະ 6 ເດືອນຕົ້ນປີ 2026 ການລົງທຶນຂອງຫວຽດນາມເຂົ້າມາລາວບັນລຸເກືອບ 600 ລ້ານໂດລາສະຫະລັດ, ເພີ່ມຂຶ້ນຫຼາຍກວ່າ 4.2 ເທົ່າ ເມື່ອທຽບໃສ່ໄລຍະດຽວກັນໃນປີ 2025. ການລົງທຶນສ່ວນໃຫຍ່ແມ່ນລົງທຶນໃນຂະແໜງບໍ່ແຮ່, ພະລັງງານໄຟຟ້າ, ຂະແໜງກະສິກຳ, ໂທລະຄົມ, ທະນາຄານ ແລະ ຂະແໜງການບໍລິການອື່ນໆ. ໃນງານຄັ້ງນີ້ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈ ລະຫວ່າງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດຫຸ້ນສ່ວນຫວຽດນາມ ເອແຊັດ ກ່ຽວກັບໂຄງການຖານການຄ້າເອເລັກໂຕນິກຫວຽດນາມ-ລາວ. ນີ້ແມ່ນມາດຕະຖານຕົວຈິງສຳລັບຫົວໜ່ວຍທຸລະກິດຂອງສອງປະເທດ ເພື່ອຊຸກຍູ້ມູນຄ່າການຄ້າລາວ-ຫວຽດນາມໃຫ້ບັນລຸຕາມເປົ້າໝາຍ 10 ຕື້ໂດລາສະຫະລັດໃນປີ 2030 ແລະ ການເຊັນບົດບັນທຶກຄວາມເຂົ້າໃຈລະຫວ່າງບໍລິສັດເຄມີຫວຽດນາມກັບກຸ່ມບໍລິສັດພົງສະຫວັນ.